ເນາະ. ບໍ່ຍາວກໍບໍ່ມັກປານໃດພີ່ນ້ອງເອີຍ ຊີ້ນປີ້ງຈະຂີງບໍ່ແຊບ ມັນຄິວ ມັນຄິວ. ແມ່ນ ແຕ່ວ່າເຂົ້າສ້າງບໍ່? ອໍ ໜຶ້ງເຂົ້າຖ້າສ້າງບໍ່ນີ້ນະ? ໂອ້ ໜຶ້ງເຂົ້າລໍເກີພີ່ນ້ອງເອີຍ ມື້ນີ້ເນາະ. ເຂົ້າຈົນສວດສະບາຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ເປີດພາບມາກໍ ໂອ້ ກັບບັນຍາກາດຄຶ້ມໆ ພີ່ນ້ອງເອີຍເນາະ. ເປັນໄຂ້ສອງສາມມື້ແລ້ວພີ່ນ້ອງເອີຍ ເບິດຢາຊື້ກິນໄປເບິດເປັນລ້ານກໍຍັງບໍ່ເຊົາພີ່ນ້ອງເອີຍເນາະ. ຊິໄດ້ເມືອສັກຢາຢູ່ເຮືອນຢູ່ຊານພຸ້ນແຫຼະພີ່ນ້ອງເອີຍ. ກະມື້ອື່ນເນາະພີ່ນ້ອງເນາະ ທາງໝູ່ເຮົາຊິໄດ້ເດີນທາງກັບເມືອບ້ານແມ່ນມື້ອື່ນພີ່ນ້ອງເອີຍ. ເອົາ ຈັ່ງໃດກະອາກາດປ່ຽນແປງເລື້ອຍພີ່ນ້ອງເອີຍ ກະຝາກດູແລສຸຂະພາບນຳເດີພີ່ນ້ອງເດີ. ມື້ວານນີ້ກໍຂຶ້ນເຮືອນຊານໃໝ່ນ້ອງແພນ ບ່າວຍາວກໍໄປຮ່ວມຍິນດີເລັກໆນ້ອຍໆ ກໍແມ່ນໄດ້ອອກມາ ເພາະວ່າສະພາບຮ່າງກາຍບໍ່ໄຫວແຮງວານນີ້ພີ່ນ້ອງເອີຍເນາະ. ຫູອື້ເບິດຕອນນີ້ພີ່ນ້ອງເອີຍ. ເອົ້າ ກະມາເບິ່ງເຮືອນຊານນ້ອງນ້ຳພີ່ນ້ອງເອີຍເນາະ. ຕອນນີ້ຊ່າງເພິ່ນມາຫຼືຍັງພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງເອີຍ ກໍມີແຕ່ວ່າໄປເບິ່ງນຳກັນວ່າຊ່າງເພິ່ນມາເຮັດໄປຮອດຂັ້ນຕອນໃດແລ້ວ. ແຕ່ວ່າຄືງຽບສະໝ້ອຍສະໝີ່ຢູ່ພີ່ນ້ອງເອີຍ ເພິ່ນໄດ້ມາຢູ່ບໍ່ມື້ນີ້ເນາະ ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍເນາະ ໄປເບິ່ງໄປຊົມນຳກັນເລີຍພໍ່ແມ່ພີ່ນ້ອງເນາະ. ຄືງຽບສະໝ້ອຍສະໝີ່ຢູ່ນ້ອງນ້ຳ. ຊ່າງໄປໃສເບິດ? ຊ່າງບໍ່ໄດ້ມາບໍ່? ສະບາຍດີ. ຈັກຊິບໍ່ຊິໂລຍບາດນີ້. ຊ່າງໄປໃສ? ບໍ່ຮູ້. ຢ້ານເມົາ. ແມ່ນ. ເອົາ ຄືວ່າເມົາ? ເຮັດດອກ. ເອົ້າ ບໍ່. ມີວຽກມີງານນີ້ແມ່ນເມົາເນາະ ບ້ານເຈົ້າເນາະ. ໂດຍ. ທາງບ້ານເຈົ້ານີ້ ບໍ່ວ່າແຕ່ບ້ານໃດແຫຼະພີ່ນ້ອງເອີຍເນາະ. ປູກຜັກຫຍັງນະນ້ອງ ໄປເບິ່ງເດີ. ເຮັດອຶ້ງຕຶງຢູ່ພີ່ນ້ອງເອີຍເນາະ. ທາງບ່າວຍາວກໍໄດ້. ເອົານ້ອງໃສ່ໄມ້ນີ້. ໂອ້ ຜັກຫຍັງຫັ້ນລະ? ຜັກບົວ. ຜັກບົວ. ໂດຍ. ຄືອອກໄວແທ້? ໂຕນີ້ບໍ່ແມ່ນຜັກບົວ ຜັກຫຍັງ ບ້ານຂ້ອຍເອີ້ນ ບ້ານຂ້ອຍເອີ້ນບັດສະກຽວ. ບັດສະກຽວ. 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 ໂດຍ. ບ້ານເອີ້ນຜັກເສີມ. ຜັກເສີມໂຕນີ້ເດ້. ໂອ້ ອັນນີ້ຜັກຫຍັງ ກິນໄດ້ບໍ່? ແມ່ນ ໂຕນີ້ ໂອ້ ອັນນີ້ຜັກສະກຽວ. ໂຕນີ້ຜັກສະກຽວ. ອໍ ອັນນີ້ເດ້ຊະ? ບັດເທີມ. ບັກເທີມ. ບັດເທີມ. ບັດເທີມ. ເທີມ. ເທີມ. ບໍ່ໄດ້ໄປບໍ່ວານນີ້ ຂຶ້ນເຮືອນນະ? ມີລົດ. ຮະ ມີລົດເນາະ. ໂດຍ. ນ້ອງເອີຍ ໄກຢູ່ເດ້ເນາະ. ໂອ້ ກ້ວຍກົກນີ້ງາມນີ້ເນາະພີ່ນ້ອງເອີຍ. ໝາກກໍງາມ ສົມເຄືອຢູ່ພີ່ນ້ອງເອີຍເນາະ. ສົມຕົ້ນມັນຢູ່. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນຕອນເຊົ້າ? ກິນຜັກ. ກິນຜັກ. ໂດຍ. ເລີຍເປີດໃໝ່. ເອົ້າ ຕາຍແລ້ວບໍ່ໄມ້ເນາະພີ່ນ້ອງເອີຍ. ສະໝ້ອຍສະໝີ່ຢູ່ບາດ. ປູກຜັກຫຍັງແດ່ນ້ອງ? ເອົາໄມ້ມາກໍໄດ້ ມັນໃຊ້ບໍ່ໄດ້ລະ ກໍຢູ່ກັບໄມ້ເສຍພີ່ນ້ອງເນາະ. ເປັນຈັ່ງໃດ? ປູກແຕ່ເຫິງແລ້ວບໍ່? ມື້ເຊົ້ານີ້. ເຈົ້າຊິປູກມື້ເຊົ້ານີ້ບໍ່? ໂດຍ ມື້ວານ. ອໍ ອັນບໍ່ທັນນັ້ນເນາະ ເຮືອນຊານນີ້ຊ່າງບໍ່ທັນມາເນາະ. ໂດຍ. ໂອ້ ເຮັດຈັ່ງໃດລະບາດນີ້ຊ່າງ? ຄືວ່າຊິມາມື້ນີ້ບໍ່ມາຊ້ຳເນາະ. ໃສ່ເພິ່ນເມົາຄ້າງນະບໍ ນ້ອງນ້ຳວ່າເນາະ. ແມ່ນ ເມົາຄ້າງພີ່ນ້ອງເອີຍ. ເອົ້າ ປີ້ງ ຂອບໃຈເດີ. ປີ້ງໝູພີ່ນ້ອງເອີຍເນາະ ແຕ່ວ່າເພິ່ນປີ້ງບໍ່ຄືກັນເນາະ ກັບທາງບ້ານອ້າຍເນາະ. ໂດຍ. ເພິ່ນຊິໃສ່ຂີງເນາະ. ໂດຍ. ໂອ້ ຕ່າງກັນ. ບັດທາງບ້ານອ້າຍເພິ່ນບໍ່ໄດ້ໃສ່ເດ້ຂີງ ທາງບ້ານອ້າຍບໍ່ຄ່ອຍມີຄົນມັກກິນຂີງປານໃດເນາະ. ບ່າວຍາວກໍບໍ່ມັກປານໃດພີ່ນ້ອງເອີຍ ຊີ້ນປີ້ງໃສ່ຂີງບໍ່ແຊບ. ມັນຄິວ. ມັນຄິວ. ແມ່ນ. ແຕ່ວ່າເຈົ້າກໍກິນຄືເກົ່າເນາະ. ໂດຍ. ມັກຄືເກົ່າເຈົ້ານະ. ມັກຄືກັນ. ຊື້ແລ້ວກໍກິນ. ແຕ່ວ່າອ້າຍບໍ່ໄດ້ ອ້າຍບໍ່ໄດ້ ມັນບໍ່ແຊບ. ບໍ່ແຊບພີ່ນ້ອງເອີຍເນາະ. ໄປໆ ເມືອເຮືອນພຸ້ນແຫຼະ. ເອົາແມ່ ອັນນັ້ນ ຢ້ານໝາມາດຶງເດີ ອາຈໍ. ອາຈໍ. ເອົາ ຢ້ານອາຈໍມາດຶງຊີ້ນ ຈະເອົາເມືອໄປເຮືອນພຸ້ນ. ບໍ່ແລ້ວເນາະ. ອັດນ້ຳ ອັດນ້ຳ. ໂອ້ ກ້ວຍນີ້ແກ່ຕອນນັ້ນວ່າຂຶ້ນເຮືອນຂຶ້ນຊານໄຄຢູ່ເນາະ ນ້ອງນ້ຳ. ໂດຍ. ເອົາຂຶ້ນນັ້ນມາໝ່ອງອັນພັກຜ່ອນນະພີ່ນ້ອງເອີຍເນາະ. ເຂົ້າ ໜຶ້ງເຂົ້າໄວ້ຖ້າຊ້າງບໍ່ນະ. ແມ່ນ. ເຕັມຕະລຸກຕະມຸມຢູ່ເນາະນີ້. ຊ້າງລືມ. ຊ້າງລືມຕິບເຂົ້າບໍ່? ແມ່ນ. ອັນນີ້ກໍແມ່ນບໍ່ນີ້? ແມ່ນ. ຕິບເຂົ້າຊ້າງບໍ່? ແມ່ນ. ອໍ ໜຶ້ງເຂົ້າຖ້າຊ້າງບໍ່ນີ້ນະ? ໂອ້ ໜຶ້ງເຂົ້າລໍເກີ້ພີ່ນ້ອງເອີຍ ມື້ນີ້ເນາະ. ເຂົ້າຕົ້ນສວດ. ສະບາຍດີເດີພໍ່ແມ່ເດີ. ໂອ້ຍ ໜາວປານນັ້ນບໍ່ດຽວນີ້? ຕົວນີ້ນັ່ງຜິງໄຟ ສະແງດແຮງເນາະ. ເດີ ເປັນສະໝ້ອຍສະໝີຢູ່ ບັດຊ່າງບໍ່ມາພີ່ນ້ອງເອີຍເນາະ. ຈັກເພິ່ນໄປໃສພີ່ນ້ອງເອີຍ. ຢ້ານເຂົາເມົາແຫຼະ. ເຂົາເມົາບໍ່? ໜຶ້ງເຂົ້າລໍເກີ້ມື້ນີ້. ໂດຍ. ໜຶ້ງມື້ຈັກຫວດແຕ່ລະມື້ນະ? ໃຜໜຶ້ງເຂົ້າແຕ່ລະມື້? ເຈົ້າບໍ່? ໜຶ້ງ. ເຈົ້າບໍ່ໜຶ້ງ ຄືໃຜໜຶ້ງ? ແມ່ນັ້ນແຫຼະ. ໜຶ້ງເບິດຈັກມື້ຈັກຫວດລະແຕ່ລະມື້? ຫວດໜຶ່ງ. ໜຶ້ງຫວດໜຶ່ງ. ໜຶ້ງຈົນລົ້ນຕິບເນາະ. ໂດຍ. ເຕັມຫວດ. ຈົນເຕັມຫວດບໍ່? ໂດຍ. ຈົນຊ່າງບໍ່ມາເນາະ. ຊ່າງບໍ່ມາ ຢ້ານລາວເມົາ. ໄດ້ຫຍັງກິນເຂົ້າຕອນເຊົ້ານະ? ກິນຜັກ. ຜັກ. ໂດຍ. ປັດ. ຈາບັດ. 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 ຈາບັດກະຊະຍະ. ຈາບັດໃສ່ເລີຍລະ. ກະຊະຍະ. ກະຊະຍະ. ເຫັນບໍ່? ບັດຕອງເລັງ. ບັດຕອງເລັງ. ເວົ້າ ກະດັກ. ຮະ? ບັດເກາະກະດັກ. ເອົາໃໝ່. ເກາະກະດັກ. ເກາະກະລຸກ. ໂກຍ. ໂກຍ. ກະດັກ. ກະລຶກ. ໂອ້ ເມື່ອຍເດ້. ໂກຍນົງ. ໂກຍນົງ. ເກາະຈູ. ເກາະຈູ. ອາຈູນີ້ຄືຫຍັງນ້ອງນ້ຳ? ຈັກຜັກຫຍັງຈະເອີ້ນ. ຮະ? ເວົ້າບໍ່ເປັນພີ່ນ້ອງເອີຍ ທັງຢາກເວົ້າເນາະ. ຈູດົງ ຈູດົງນີ້ເມືອເຮືອນ. ຈຳໄດ້ແຕ່ຈູດົງພີ່ນ້ອງເອີຍເນາະ. ບໍ່ໄດ້ຫາໜໍ່ໄມ້ມາແກງບໍ່ນ້ອງນ້ຳ? ບໍ່ມີໜໍ່ໄມ້. ຝົນຕົກບໍ່ມີບໍ່ຊ່ວງນີ້? ມີ ໄປໄກ. ໜໍ່ໄມ້ໄຟໄໝ້ເນາະແມ່ຊ່ວງນີ້ເນາະ. ຍັງເຂົາບໍ່ທັນຈູດ. ຍັງບໍ່ທັນຈູດບໍ່? ເປັນໝ່ອງໆເນາະ. ໝ່ອງໆກໍຈູດ ໝ່ອງໆກໍບໍ່ຈູດ. ຄັກແລ້ວໜໍ່ໄມ້ໄຟໄໝ້ມັນອ່ອນເນາະ. ແມ່ນ. ແມ່ ໜໍ່ໄມ້ໄຟໄໝ້ພີ່ນ້ອງເອີຍ. ມື້ອື່ນເພິ່ນໜ້າຈະມາຕິ ມື້ອື່ນເນາະ. ແຕ່ວ່າມື້ອື່ນເຮົາຊິເມືອປະເດີ ມື້ອື່ນເດີ. ໂດຍ. ມື້ອື່ນຊິເມືອປະ ມື້ອື່ນ. ມື້ອື່ນເມືອປະ ກໍແຊະກໍປຽດ. ໃຊ່. ເອົາໜຶ່ງກໍປຽດ. ຢາກໄດ້ກ້ວຍ ມື້ອື່ນໄປເອົາກ້ວຍກ່ອນຈັ່ງເມືອ ລູກກ້ວຍ. ໜໍ່ກ້ວຍ. ໄປເອົາຢູ່ໃສນະ? ຂໍນຳປ້າເພິ່ນ. ໜໍ່ກ້ວຍອັນເລັບມືນາງບໍ່? ແມ່ນ. ເຈົ້າຢາກເມືອປູກ ເຈົ້າຢາກໄດ້ແນວ. ຢາກໄດ້ຢູ່ຈັກຕົ້ນສອງຕົ້ນນີ້ແຫຼະ ພໍໄດ້ເມືອປູກໄດ້ແນວມັນ. ຫາກເມືອປູກຢູ່ບ້ານເຮົາມັນບໍ່ງາມແຫຼະ. ເຮົາແມ່ກໍບໍ່ຮູ້ຄືກັນແລ້ວ ຈັ່ງວ່າບໍ່ງາມກໍລູກບໍ່ຢາກໄດ້. ຢາກໄດ້ຢູ່ ແມ່ຂໍໃຫ້. ໂດຍໆ ແຕ່ບໍ່ງາມນະ ຈັກເປັນຫຍັງ ມັນເປັນນຳດິນບໍ່ເນາະ? ແມ່ນ. ດິນຢູ່ພີ້ແບບວ່າມັນງາມ ກ້ວຍຢູ່ພີ້ນະ ແຕ່ຢູ່ບ້ານເຮົາມັນບໍ່ງາມ ກ້ວຍຢູ່ບ້ານເຮົານະ. ຈັກມັນເປັນແບບໃດ ແບບມັນລີບແບບໜຶ່ງນະ. ແຕ່ຊິເອົາຢູ່ເນາະ. ບໍ່ມີບໍ່ໂຕມັນແກ່ ເຄືອມັນແກ່ເຮົາຊິຊື້ນີ້. ຊາເອີຍ ເຄືອແກ່ ຊາເໝິດທັງນັ້ນ ຕະກີ້ອັນໄຂ່ ເບິດບໍ່? ເຈົ້າ ໂດຍ ເຈົ້າ ໂອ້ ດຽວໄປເອົາໄຂ່ ໄມ້ກະໄມ້ ຖ້າມີຫາໃຫ້ຈັກເຄືອເລີຍ ດຽວເຮົາຊິຊື້ເອົາ. ຍັງບໍ່ທັນແກ່ ຍັງບໍ່ທັນແກ່ ເລັບມືນາງຫັ້ນນະ. ໂດຍ ຂ້ອຍຖາມເມື່ອວານ ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວເຮົາ ມັນຫາກິນຍາກເລີຍພີ່ນ້ອງເອີຍ ກ້ວຍເລັບມືນາງເນາະ. ໂດຍ ມັນບໍ່ຄ່ອຍຢາກມີເດ້ ຫາຍາກຢູ່ພີ່ນ້ອງເອີຍ ກ້ວຍເລັບມືນາງນະ. ບໍ່ເປັນຫຍັງດອກ ດຽວເຮົາຫາເອງເຮົາກໍໄດ້ ຖ້າຖາມເບິ່ງກ່ອນພີ່ນ້ອງເອີຍເນາະ. ແຕ່ໜໍ່ມັນ ເອົາໜໍ່ມັນເມືອປູກເອົາກໍໄດ້ເນາະ. ເອົາ ມື້ອື່ນແມ່ຊິຂຸດໃຫ້. ເອົາຢູ່ ຢາກໄດ້ຢູ່ພີ່ນ້ອງເອີຍເນາະ ເອົາມາປູກໄວ້ເຮືອນນະ. ຄັນມັນງາມ ມັນຕິດໝາກ ຊິເອົາມາໃຫ້ແມ່ກິນນຳ. ໄດ້ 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 ເປັນຫຍັງເນາະ ໄດ້ນະ ມັນຫາກບໍ່ຍັງນະ. ເອົາເມືອກໍໄດ້ເນາະ. ມັນບໍ່ງາມ ຈັກເປັນຫຍັງ ມັນເປັນນຳດິນບໍ່ ຫຼືວ່າແນວໃດ ເຮົາກໍບໍ່ຮູ້ຄືກັນ. ແມ່ຢອກ ໂດຍ ດິນມັນຕ່າງກັນເນາະ. ດິນຢູ່ພີ້ກັບດິນຢູ່ພີ້ກັບດິນຢູ່ພຸ້ນມັນຕ່າງກັນ ພີ່ນ້ອງເອີຍເນາະ. ຕອນນີ້ເຈົ້ານອນນຳກັນຈັກຄົນຕອນນີ້ກະຕູບນີ້? ໝົດລູກເຮົາຜູ້ນ້ອຍໆ. ຜູ້ນ້ອຍໆບໍ່? ອັນຜູ້ໃຫຍ່ໆໄປໃສຊະ ຜູ້ໃຫຍ່ໆ? ນີ້ເຂົານອນ ເພິ່ນນອນນີ້ແຫຼະ. ຜູ້ຊາຍນີ້ຄືໄປນອນເທິງພຸ້ນແລ້ວ. ໂດຍ. ບໍ່ໜາວບໍ່? ໜາວວ່າ ບໍ່ມີບ່ອນນອນນະ. ຍັງຄ່ຳເຂົາໄດ້ປູແປ້ນອັນນັ້ນຢູ່ ເຂົານອນຢູ່ລຸ່ມຫັ້ນ. ແຕ່ກີ້ເພິ່ນນອນຢູ່ລຸ່ມນັ້ນແຕ່ກີ້ເນາະ. ແມ່ນ. ບັດນີ້ຂຶ້ນໄປນອນຢູ່ເທິງບໍ່? ໂດຍ. ກໍໜາວແລ້ວເຮີ້ຍເນາະ. ໜາວກໍອົດເອົາ ໜາວກໍອົດເອົາ. ອົດເອົາແດ່ຈັກໜ້ອຍແຫຼະ ບໍ່ດົນດອກເນາະ. ໂດຍ. ຂະໜາດຢູ່ເຮືອນເຊກໍອົດເອົາ. ຈັກໜ້ອຍດຽວເພິ່ນກໍໄດ້ໃສ່ອັນຜ້າແຫຼະພີ່ນ້ອງ ຄືຊິບໍ່ອື່ນນີ້ຕິ ເພິ່ນກໍມາແລ້ວເນາະ. ຈັກແຫຼະ ບໍ່ຮູ້. ເພິ່ນກໍມາແຫຼະເນາະ. ເຂົາບໍ່ໄດ້ຄາວຽກ. ຮະ? ວ່າເພິ່ນເຂົາໄປຄາວຽກເຂົາມາ. ຖ້າເພິ່ນບໍ່ຄາວຽກຄາງານ ເພິ່ນກໍມາຢູ່ດອກມື້ອື່ນເນາະ. ບໍ່ດົນບໍ່ນານດອກພີ່ນ້ອງ ກໍແມ່ນແລ້ວເນາະ. ແຕ່ວ່າໜຶ້ງເຂົ້າຖ້າຊ່າງຈົນເຕັມຫວດເນາະພີ່ນ້ອງເນາະ. ຊ່າງວ່າມາມື້ນີ້ ຈົນໜຶ້ງຈົນເຕັມອັນນັ້ນພີ່ນ້ອງເອີຍ ຈົນເຕັມອັນນ່າ ຕິບເນາະ. ທຸກມື້ກໍໜຶ້ງມື້ລະຫວດບໍ່? ເຈົ້າໜຶ້ງມື້ລະຫວດບໍ່? ໂດຍ. ໜຶ້ງມື້ລະຫວດພີ່ນ້ອງເອີຍເນາະ. ຕອນແລງ ຕອນແລງຫວດ. ຕອນແລງກໍມັນສອງຫວດແຫຼະນະ. ຫວດແລ້ວ ຕອນແລງກໍມີ. ສອງກໍມີ. ຈັກມີແນວກິນບໍ່ມີແນວກິນ ໜຶ້ງຫຼາຍໄປກ່ອນເນາະ. ໜຶ້ງກິນຫຼາຍໄປກ່ອນພີ່ນ້ອງເອີຍ ຈັກມີແນວກິນບໍ່ມີແນວກິນ. ຝົນຊິຕົກແລ້ວບໍ່ພີ່ນ້ອງເອີຍເນາະ. ຢູ່ທາງ ຈະໄດ້ມື້ນີ້ເລີຍບໍ່ ໜໍ່ກ້ວຍ? ຮະ? ຈະໄດ້ມື້ນີ້ເລີຍໜໍ່ກ້ວຍ? ເຮົາຊິ ມື້ອື່ນພຸ້ນກໍໄດ້ຕິ ເຮົາຊິເມືອມື້ອື່ນພຸ້ນ. ໝາກມ່ວງບ້ານເຈົ້າບໍ່ເປັນເນາະ? ບໍ່ເປັນ. ຕາຍ ຊ່າງເປັນແທ້. ບ້ານເຮົານັ້ນເປັນໝາກບັກໃຫຍ່ບັກໃຫຍ່ເລີຍນີ້ ມັນຊິສຸກເບິດແຫຼະ. ອາກາດມັນຕ່າງກັນຫຼາຍເນາະ. ຮະ? ບໍ່ ມັນຕ້ອງເປັນນຳອາກາດ. ແມ່ນ ເປັນນຳອາກາດ ມັນຕັ້ງບໍ່ເປັນໝາກນີ້ນະ. ປົກກະຕິເປັນຢູ່ບໍ່? ເປັນຢູ່ ຄັນບໍ່ຕົກ. ກໍໄດ້ຝົນຊິໝົດ ໝົດແລ້ວ. ບັດຢູ່ບ້ານເຮົາບັດໄດ້ຢູ່ໃດ໋ ພໍໄດ້ກິນຢູ່ໃດ໋ ໝາກມ່ວງປີນີ້. ບັດທາງເຊໂປນ ຢູ່ທາງເຊໂປນບັດມີແຕ່ດອກຊື່ ດອກດົກ. ແຕ່ວ່າໝາກບໍ່ຄ່ອຍຢາກມີເນາະ. ໂດຍ. ແປກພີ່ນ້ອງເອີຍເນາະ. ບໍ່ຄ່ອຍຢາກມີນະ ໝາກມ່ວງໝາກຫຍັງກະ. ລຳໄຍເດ້ ລຳໄຍຫຼາຍບໍ່ລະເກົ່າ? ບໍ່ ໝາກມັນຫັ້ນນະ. ໝາກມັນ ບໍ່ຫຼາຍເນາະ ເປັນແຕ່ດອກຊື່ເນາະ. ເປັນແຕ່ດອກ. ເຈົ້າ ເຈົ້າ ເພິ່ນຕີໄມ້ເຊັນແລ້ວຮຽບຮ້ອຍເບິດແລ້ວພີ່ນ້ອງເອີຍເນາະ. ມີແຕ່ວ່າຖ້າອັນວ່າຊ່າງເພິ່ນມາຕີຝາໄມ້ແປ້ນ ແລ້ວກໍຈັບບານປະຕູກໍແມ່ນແລ້ວເນາະພີ່ນ້ອງເອີຍ. ແລ້ວກໍຕີໝ່ອງອັນຊ່ອງລົມຫັ້ນເນາະ ທາງໜ້ານະ ເຮືອນຊານນ້ອງນ້ຳພີ່ນ້ອງເອີຍເນາະ. ອັນນີ້ລູກໃຜນີ້ ຄືມາຍາມໃດເຫັນຍາມນັ້ນ? ນີ້ຫຼານ. ຫຼານລາວບໍ່? ໂອ້ ເຈົ້າ ເຈົ້າ ທະແງດທະແງດທີ່ຫ້ວຍ ມີແຕ່ຢາກຕຸ້ມຜ້ານອນນະ ສະແງດສະແງດທີ່ເນາະ ສະແງດພີ່ນ້ອງເອີຍເນາະ. ມັນຮ້ອນ ມັນຮ້ອນ ມັນຮ້ອນເກີນເນາະແມ່ເນາະ. ໂດຍ ໜາວບັດໜາວ ມີມຸ້ງນອນພີ່ນ້ອງເອີຍ. ອາເຢິງ ອາເຢິງ ອາເຢິງນີ້ຄືຫຍັງ? ຢູ່ໄກ ໆ ຢູ່ໄກໆ ຄຳວ່າອາເຢິງຢູ່ໄກໆເນາະ. ເອີ ມາໃກ້ໆເດ້ ສາມາດໃກ້ ໆ. ອາແຈະ ອາແຈະ ອາເຢິງ ອາເຢິງນີ້ຄືຢູ່ຫຍັບໄກໆ. ໂດຍ ອາແຈະນີ້ຄືມາໃກ້ໆ. ໂດຍ ໂອ້ ພໍຢູ່ໃນນີ້ມານີ້ ໄດ້ຊ່ຳນັ້ນແຫຼະ ເຮົາກໍໄດ້ພີ່ນ້ອງເອີຍເນາະ ມາຫຼາຍ ຊິຮູ້ຫຼາຍອະ. ຮະ? ວ່າເຮົາເວົ້າໃຫ້ລູກເວົ້າຫຼາຍແລ້ວເຂົາກໍຊິຮູ້ຫຼາຍ. ບໍ່ຫຼາຍ ບໍ່ໄດ້ ບໍ່ຫຼາຍເລີຍ ມັນຈື່ບໍ່ໄດ້ ມັນຕ້ອງໃຊ້ລີ້ນເດ້ເນາະ ເຮົາບໍ່ໃຊ້ລີ້ນບໍ່ໄດ້ພີ່ນ້ອງເອີຍເນາະ. ຄືລາວເລີຍຄືກັນ ຄັນວ່າພາສາລາວຍັງ ໄດ້ຢູ່ ຊຸມເຈົ້າຍັງພໍໄດ້ຢູ່ເນາະ ເວົ້າພາສາ ໄດ້ບໍ່ຫຼາຍແລ້ວ ເວົ້າພາສາກາງຍັງພໍໄດ້ ຍັງພໍໄດ້ຢູ່ຊຸມເຈົ້ານະ. ແຕ່ເຮົານີ້ຕິ ມຶນຕຶບບໍ່ໄດ້ ຄັນຊຸມເຈົ້າເວົ້ານີ້ ເວົ້າໄວໆຊະແລ້ວເນາະ. ອັນນັ້ນຕົ້ມນ້ຳກິນບໍ່? ຕົ້ມນ້ຳກິນ. ຕົ້ມນ້ຳກິນເນາະພີ່ນ້ອງ. ເອົ້າ ຄືຕົ້ມສອງໝໍ້ຊະ? ນີ້ນ້ຳພໍ່ ນີ້ນ້ຳແມ່ກິນ ອັນນັ້ນຫາກໃໝ່ ຕ່າງຫາກບໍ່? ເອົາ ນ້ຳພໍ່ກິນນ້ຳຫຍັງ? ນ້ຳຕົ້ມຊື່ນີ້? ຕົ້ມຊື່. ອໍ ກິນນ້ຳຕົ້ມພີ່ນ້ອງເອີຍເນາະ. ບໍ່ໄຫວແລ້ວ ກິນນ້ຳຕົ້ມ. ແມ່ກິນຫາກໃໝ່ ອັນນັ້ນລູກເຫີບ. ໄຄແນ່ຢູ່ບໍ່? ຄືເກົ່າ ຄືເກົ່າ. ເອີ ຍາກແຫຼະ ຄັນບໍ່ປາດເນາະ ມັນຕ້ອງປາດເດ້ພີ່ນ້ອງເອີຍ ນິ້ວໝາກໄຂ່ຫຼັງເນາະ. ຄັນແມ່ບໍ່ໄດ້ເຮັດວຽກ ຢູ່ໃນນີ້ລະ. ເຮັດວຽກເຈັບເລີຍ ເຮັດວຽກໃຫ້ມັນເຈັບແລ້ວເນາະ. ເອີ ຕ້ອງປາດເດ້ພີ່ນ້ອງເອີຍເນາະ ນິ້ວໝາກໄຂ່ຫຼັງນີ້ມັນເຖິງຊິຫາຍຊິເຊົາເນາະ. ຊັ້ນລະ ໂອ້ຍ ພໍແຕ່ທຸເລົາຊື່ໆ ພີ່ນ້ອງເອີຍ ນິ້ວໝາກໄຂ່ຫຼັງນະ. ຈັກລາວເວົ້າຫຍັງ ມຶນຕຶບ ອັນນັ້ນມັນມັນ. ໄອ້ຂີ້ດິນ ເປັນຫວັດເປັນໄອພີ່ນ້ອງເອີຍເນາະ. ທາງພໍ່ຍາວກໍໄດ້ສອງມື້ແລ້ວ ມີແຕ່ຄົນເປັນຫວັດເປັນໄອດຽວນີ້ ໃນທີມງານກໍໄດ້ເນາະ ບໍ່ໄຫວແລ້ວ. ຖືວ່າໄວຢູ່ເນາະພີ່ນ້ອງເອີຍ ເຮືອນຊານນ້ອງນ້ຳເພິ່ນກະຮູບຮ່າງ ກໍຄືອີກບໍ່ດົນບໍ່ນານເກີນລໍແລ້ວພີ່ນ້ອງ ກໍແມ່ນໄດ້ຂຶ້ນເຮືອນຂຶ້ນຊານເນາະ. ຢູ່ບໍ່ດົນບໍ່ນານກໍແມ່ນໄດ້ຂຶ້ນແຫຼະເຮືອນຊານເຈົ້ານະ. ອັນນີ້ອົດຢູ່ໄປກ່ອນນ້ອງເອີຍ. ມັນບໍ່ໄດ້ມີຫຍັງເດ້ ມີແຕ່ຕີໄມ້ແຜ່ນປາ ແລ້ວກະມຸງກົບ ບານປະຕູເນາະ ແມ່ນແລ້ວນະ ບໍ່ໄດ້ມີຫຍັງເດ້. ມື້ນັ້ນຊ່າງເພິ່ນມາໄມ້ 5 ຄູນ 10 ເດ້ເນາະ ບໍ່ພໍເນາະ. ໂດຍ. ແມ່ນບໍ່? 15 ໂຕເນາະ. ແມ່ນ. ຮະ? ຂ້ອຍໄດ້ຍິນແລ້ວວ່າ 20 15 ແມ່ນ ໄມ້ 5 ຄູນ 10 15 ໂຕ. ໄມ້ 5 ຄູນ 10 ແລ້ວຊິໃສ່ໃສນະ? ໃສ່ຊ່ວງໃດມັນນະ? ໄປຊະນ້ອງນາ ມີແຕ່ວ່າອ້າຍຊິອອກໄປປາກ່ອນເດີ ໂດຍ ເນາະ. ໂອເຄ ສະບາຍດີນະນ້ອງເດີເນາະ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເນາະ. ໄມ້ 5 ຄູນ ຖືວ່າ ມ້ 5 ຄູນ 10 ບໍ່ພໍຫ້າໂຕເນາະ. ເອົາ ສຳລັບຄລິບນີ້ກໍທາງມາຍາວເອງກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງເທົ່ານີ້ກ່ອນ ພີ່ນ້ອງເອີຍເນາະ. ຕ້ອງຂໍຂອບຄຸນ ຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງມາຍາວຄືເກົ່າຄືເດີມເນາະ. ໄປພົບພໍ້ກັບມາຍາວໃນຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍຂອບຄຸນ ຂອບຄຸນ ຢູ່ດີມີແຮງເບິດທຸກທ່ານເນາະ. ໄປແລ້ວພີ່ນ້ອງ ສະບາຍດີ.